ໄດ້ຢູ່. ຮ້ານໃໝ່ມື້ນີ້ ຮ້ານໃໝ່. ບໍ່ຟ້າວເວົ້າເລື່ອງຮ້ານໃໝ່ ສະບາຍທ່ານຜູ້ຊົມກ່ອນ. ໂອ້ຍ ບໍ່ຕ້ອງສະບາຍກໍໄດ້. ໂອ້ຍ ສະບາຍ ສະບາຍກັນແລ້ວ. ສະບາຍທ່ານຜູ້ຊົມ. ສະບາຍດີຊະນະ. ມື້ນີ້ສອງສ່ຽວພາທ່ຽວພາກິນເນາະ ເປັນເທບທຳອິດ. ແມ່ນ. ເປັນລາຍການໃໝ່ ເຮົາເຮັດຢູທູບ ເຮັດຫຼິ້ນໆແບບສອງສ່ຽວ. ແມ່ນ. ເພາະວ່າມັກກິນແດ່ ກໍເລີຍຢາກໃຫ້ທ່ານຜູ້ຊົມໄດ້ ມັກກິນມັກທ່ຽວ ໄດ້ຮູ້ບ່ອນກິນແຊບໆ. ບາງຄົນຄິດບໍ່ອອກວ່າ ເຮີ້ຍ ມື້ນີ້ຊິກິນຫຍັງ ບັນຫາໂລກແຕກ. ມື້ນີ້ຊິກິນຫຍັງ ບັນຫາໂລກແຕກຫັ້ນນະ ຄຳຖາມນີ້. ໂຕຊິກິນຫຍັງຊັ້ນ? ອີ່ຫຍັງກໍໄດ້ງ່າຍໆ. ອີ່ຫຍັງກໍໄດ້ ມັນມີຢູ່ຫວາ? ອີ່ຫຍັງກໍໄດ້ຫວາ? ດຽວເດີ ມື້ນີ້ມາແຖວຕີຮາວ ແຖວສີບຸນເຮືອງ ຮ້ານເຂົ້າປຽກແຊບ ເຂົ້າປຽກປາປາກເຊ. ເປີດໃໝ່ ຮ້ານນີ້ເປີດໃໝ່ ແຊບວ່າຊັ້ນເດີ. ຍິນແຕ່ຄົນນັ້ນນະວ່າ ຄົນຊາຄົນລື. ຫາກໍເປີດໄດ້ 3 ເດືອນ. ແມ່ນບໍ່? ຈັ່ງໃດກໍຢ່າ ຮ້ອນ ໄປເຖາະ ໄປ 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 ມາ ມາ. ສະບາຍດີ. ເອົາເຂົ້າປຽກ ເອົາຫຍັງຕໍ່? ເຂົ້າປຽກເສັ້ນ. ເຂົ້າປຽກເສັ້ນ ເຂົ້າປຽກປາ. ເອີ ເຂົ້າປຽກເສັ້ນປາຄືກັນ. ເອົາຂໍແຊບໆ ຫຼາຍໆ ຖືກ ໆ. ມີບໍ່? ມີບໍ່? ມີເນາະ. ຢູ່ບ່ອນອື່ນບໍ່ຮູ້ວ່າມີບໍ່ ແຕ່ຢູ່ນີ້ເພິ່ນວ່າຕ້ອງມີແນ່ນອນ. ມີແນ່ນອນ. ມີຫຼາຍລາຍການເດ້ໂຍ. ດຽວໆ ມີເຄື່ອງໃນ ມີປີກໄກ່ ມີໄຂ່ຫຼັງ. ເຮົາສັ່ງເສີມໄດ້ຕອນບໍ່? ສັ່ງເສີມໄດ້ບໍ່? ໂອເຄ ຄັນຊັ້ນດຽວສັ່ງເສີມອີ່ຫຍັງ? ເອົາໄຂ່ຫຼັງບໍ່? ເອົາໄຂ່ຫຼັງ. ເອົາໄຂ່ຫຼັງໄກ່ຈານໜຶ່ງ. ໄຂ່ຫຼັງໄກ່. ເຂົ້າປຽກປາສອງເນາະ. ເອົາຫຍັງອີກບໍ່? ກິນຕີນບໍ່? ເອົາ ຕີນໄກ່ເນາະ ບໍ່ແມ່ນຕີນ ເອົາເຄື່ອງໃນຊະ. ເອົາເຄື່ອງໃນ ເອົາເຄື່ອງໃນກັບໄຂ່ຫຼັງເນາະ. ເຄື່ອງໃນກັບໄຂ່ຫຼັງ. ໄປ ຫານັ່ງເຢັນໆ ໄປ ນັ່ງໃນເດີ. ໂອເຄ ຕອນນີ້ເຂົ້າມາຮອດໃນຮ້ານແລ້ວ. ໂອ້ ຢູ່ໃນອາກາດເຢັນ ແອເຢັນ ແຕ່ວ່າ ບັນຍາກາດດີຢູ່. ເອີ ຄັນແອບໍ່ເຢັນກໍມີພັດລົມ ມີພັດລົມ ອາກາດດີຢູ່. ເອີ ເບິ່ງເດີ ເຂົ້າປຽກເພິ່ນໄດ້ແລ້ວບໍ່ນາ? ແຕ່ຄວາມຈິງເຂົ້າປຽກຮ້ານນີ້ແຊບເດ້ ເຂົ້າປຽກຮ້ານນີ້ແຊບເດ້. ເຄີຍມາກິນແລ້ວຫວາ? ເຄີຍມາເທື່ອໜຶ່ງ. ລົດຊາດນ້ຳຊຸບນີ້ເປັນລົດຊາດທີ່ແບບວ່າ ເວົ້າງ່າຍໆວ່າ ເຮົາຍັງບໍ່ທັນໄດ້ປຸງ ຕັກມາກິນຄຳດຽວນີ້ແບບວ່າ ຄັນຄົນເມົາຄ້າງນີ້ ພໍຢາກສົດເບິດນ້ຳໝົດລະ ສົດເບິດນ້ຳໝົດລະ. ຕົ້ນຕຳລັບແຕ່ປາກເຊເດ້ເພິ່ນວ່າ. ສຳຄັນແມ່ນປາ ມັກຫຼາຍທີ່ສຸດນີ້ແມ່ນປາ. ລູກຊີ້ນປາເຫລອ? ເອີ ລູກຊີ້ນປາກັບຕອນປາທີ່ເພິ່ນໃສ່ ມັກທີ່ສຸດແມ່ນຕອນປາ. ຕອນປາຢູ່ນີ້ແມ່ນປາພອນ. ປາພອນ. ປາພອນ ປານາງ ປາຈາກຝັ່ງໃຕ້ເຮົານະ. ອັນໂຕເພິ່ນເຮັດລູກຊີ້ນຫັ້ນແຫຼະ. ເອີ ແມ່ນ ແມ່ນ. ແລ້ວເພິ່ນໃສ່ໃນ ບໍ່ແມ່ນປານິນ ປາກະຊັງຫວາ? ບໍ່ແມ່ນ. ວ້າຍ ລຸ້ນນີ້ເຂົາບໍ່ຫຼິ້ນ. ໂອ້ ເຄີຍຖາມແລ້ວວ່າ ມັນແຊງຄັບ. ເອີ ເຄີຍຖາມວ່າຢູ່ນີ້ເຮົາບໍ່ໄດ້ຫຼິ້ນປານິນ. ຢູ່ນີ້ເພິ່ນບອກວ່າເພິ່ນບໍ່ໃສ່ປານິນ ໃສ່ປານ້ຳຂອງ. ຄີບມາເປັນຕອນເລີຍ ຕອນປາພອນ. ໂອ້ຍ ຄຸຍວາຊາບິແມ່ເຈົ້າ. ເອີຍ ເນາະໆ ສຳຄັນພວກເຄື່ອງໃນໄກ່ ພວກອີ່ຫຍັງນີ້ ເຮົາສາມາດສັ່ງເພີ່ມໄດ້. ແມ່ນ. ມື້ນັ້ນສັ່ງມາສອງຈານ ກິນເກືອບບໍ່ເບິດ. ໂອ້ ບອກເພິ່ນວ່າເອົາແຊບໆ ຫຼາຍໆ ຖືກໆ ເພິ່ນກໍເອົາມາແຊບ ເອົາມາຫຼາຍ ແຕ່ເພິ່ນວ່າບໍ່ໄດ້ຖືກ. ແພງຫວາ? ຮະ ກໍບໍ່ແພງ ລາຄາສ່ຳເພິ່ນຂາຍພຸ້ນນະ. ແມ່ນ. ກິນໄດ້ ກິນໄດ້ ກໍຖືວ່າລາຄາກໍປົກກະຕິ ຖ້ວຍນ້ອຍ 17 ພັນ ຖ້ວຍໃຫຍ່ 20 ພັນ ແຕ່ວ່າໃຫຍ່ໆ ອີ່ຫຼີເດ້. ຖ້ວຍນ້ອຍນີ້ລະດັບວ່າຄົນດຽວກິນບໍ່ເບິດ. ໂອ້ ຖ້ວຍນ້ອຍວ່າຫັ້ນນະ. ຄິດວ່າຖ້ວຍໃຫຍ່ນີ້ຕ້ອງລະດັບສາມ ສາມຄົນກິນ ຖ້າເປັນຄົນກິນໜ້ອຍໆ ກໍຕ້ອງສີ່. ເວົ້າກໍບໍ່ໄດ້ ຄິດຮອດສະໄໝຕອນສະໄໝຮຽນແມ່ນບໍ່? ສິ້ນເດືອນສິ້ນໃຈແລ້ວພາກັນຕົ້ມໝີ່ມາມ່າໃສ່ຊາມແມ່ນບໍ່? ເອີ ນັ້ນແຫຼະຖ້ວຍໃຫຍ່. ປາໂທ້ ນັ້ນແຫຼະຖ້ວຍໃຫຍ່. ຖ້ວຍໜຶ່ງກິນໄດ້ເປັນສີ່ເປັນຫ້າ ຖ້ວຍນ້ອຍນີ້ຜູ້ດຽວຍັງວ່າແບບທ້ອງເບັ່ງແລ້ວເດ້ ຖ້ວຍນ້ອຍກໍໄດ້. ລາຄາກໍໂອເຄຢູ່ເນາະ. ລາຄາກໍໂອເຄ ລາຄານີ້ກໍຖືວ່າບໍ່ແພງ 17 ພັນ ໂອເຄ ກິນໄດ້. ບັກຖົ່ວງອກເດີ ອັນນີ້ພີ່ນ້ອງ. ສຳຄັນຢູ່ທີ່ເພິ່ນຫຼິ້ນແບບສົດໆ ໃໝ່ໆ ເນາະ ຄືຖົ່ວງອກກໍສົດໆ ໃໝ່ໆ ໃໝ່ທຸກມື້. ນີ້ກໍບັກນາວ ບັກນາວໃໝ່ໆ ເດ້ ສົດໆ ເດ້ນີ້ ບັກນາວ. ບັກນາວ ແມ່ນບໍ່? ບັກນາວສົດເລີຍ. ບັກນາວກໍສົດກໍໃໝ່ຄືກັນ. ໂອ້ ສັງເກດເບິ່ງ ຈ້ຳແຈ່ວນີ້ ຈ້ຳແຈ່ວ. ໂອ້ຍ ຈ້ຳນ້ຳຕານກໍໄດ້. ເກືອແມ່ນ ແຈ່ວເກືອນີ້ ອຸ້ຍ ໂອ້ຍ ສຳມະລອຍ. ອາກາດຮ້ອນໆ ຊິ ຂໍອະນຸຍາດເດີ. ອໍ ໂທ້ ສົ້ມບໍ່ ບັກນາວຢູ່ນີ້ນະ? ຫວານ. ບັກນາວຢູ່ນີ້ຫວານ. ແຊບ. ໂອ້ ຂີງນີ້ ຂີງບົດ. ມີຂີງ ຂີງດອງ. ອັນນີ້ຂີງບົດໂຄດບິງ. ລອງໄໝ? ແຖມໜ້ອຍໜຶ່ງເດ້ ເອີ ໃສ່ນ້ຳຕານໜ້ອຍໜຶ່ງເດ້. ໂອ້ ແຊບ. ໂອເຄ ເຂົ້າປຽກມາແລ້ວ ເຂົ້າປຽກມາແລ້ວ. ມາແລ້ວ ມາແລ້ວ. ເສີບເລີຍ. ເຢ້ ອັນນີ້ແມ່ນ ອີຫຍັງນີ້? ໄກ່ ໄກ່ ເຊີນ ເຊີນ ເຊີນ. ໄກ່ເຮົາອະ ເຊີນສ່ຽວ ເຊີນສ່ຽວ. ເຮົາບໍ່ກິນໄກ່. ໂອ້ຍ ໂທ້ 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 ໂທ້. ເຮົາກິນແຕ່ໄກ່ດົງ ໄກ່ຕົ້ມເຮົາບໍ່ກິນ. ແຕ່ແຊບເລີຍພີ່ນ້ອງເອີຍ. ດຽວໆ ອັນນີ້ເປັນຖ້ວຍນ້ອຍ. ຖ້ວຍນ້ອຍບໍ່ນີ້? 17 ພັນ ແມ່ນ. ອະໂທ້ ໂອ້ ເທົ່າໃດກໍ? 17 ພັນ. 17 ພັນ. ແມ່ນ. ປາໂທ້ ແມ່ນ ນ້ອຍ ແມ່ນ. ໂອ້ຍ ຄືມາຖືກແທ້ຊັ້ນນະ. ຖ້ວຍນ້ອຍ 17,000 ແລ້ວວັນນີ້ໂຕເບິ່ງຂະໜາດຂອງຖ້ວຍ ເອົາງວມໜ້າໂຕເອງໄດ້. ສ້າງວ່າໄດ້ໂຕກໍໄດ້. ໂອເຄ ນີ້ເຂົ້າປຽກປາມາແລ້ວ. ອ້າວ ຂອບໃຈ. ໂອ້ ເຕັມເລີຍ. ໂຕນີ້ສະຫຼາດເນາະ ໃຫ້ເຮົາກິນໄກ່ ໂຕກິນປາ. ບໍ່ ເຮົາກິນໄກ່ບໍ່ໄດ້ ເປັນປາດົງ. ນີ້ໆໆ ເຮົາຊິເວົ້າໃຫ້ຟັງນີ້ ທີ່ເຮົາເວົ້າໃຫ້ຟັງນີ້ ປາ ປາຫຍັງອັນນີ້? ປາພອນ. ປາພອນ. ປາພອນ ປານາງ ມາຈາກ ອັນນີ້ນີ້ບໍ່ແມ່ນປາເຄິ່ງຫວາ? ປາຕົ້ມ ແມ່ນວ່າປາເຄິ່ງຫວາ? ເອີ ເຄິ່ງກໍເຄິ່ງເນາະ. ນີ້ລູກຊີ້ນ. ໂອ້ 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 ນີ້ໆໆ ນີ້ລູກຊີ້ນປານີ້ ແຊບ. ເບິ່ງ ເບິ່ງ ເອົາໄມ້ທູມາໃຫ້ເຮົາແດ່. ໄມ້ອົມລວມ. ໄມ້ອົມລວມ. ແຕ່ຕອນນີ້ອົມໃຜອົມມັນ. ນັ້ນຄື ເອົ້າ ປາມາອີກ. ໂອ້ຍ ຂອງທ່ານຈອນນີ້. ຂອງຕາກ້ອງ. ນີ້ລູກຊີ້ນປາ ແຊບ. ໂຕຊີມນ້ຳກ່ອນ ໂຕຊີມນ້ຳກ່ອນ ເປັນໂຕຕິດໃຈ. ໂທ້ໆໆໆ ຕອນປາ. ໂອ້ ຄັກຢູ່ເດ້ ແຊບ. ເນີ້ຍ ເບິ່ງ ເບິ່ງຕອນປາ ເບິ່ງຕອນປາ ຕອນປາເປັນຕອນໃຫຍ່ໆ ໃຊ່ໄໝ? ໝັ້ນໃຈໄດ້ເລີຍວ່າບໍ່ແມ່ນປານິນ. ມື້ໜ້ານີ້ເອົາແຈ່ວວາຊາບິມານຳແດ່. ແລະວ່າຊິເຊື່ອງໃສ່ຖົງມາຢູ່. ລົດຊາດແບບບໍ່ໃຫ້ເວົ້າ ລົດຊາດນະບໍ່ເວົ້າເລີຍ. ໂອ້ ອາກາດເຢັນໆ ສົດຮ້ອນໆ. ໂອ້ ແນວໆ ຢ່າວ່າແຕ່ຜູ້ສາວເທີະ ຜູ້ເຖົ້າກໍບໍ່ສົນ. ໂອ້ ນີ້ຂາ ເອົາໂຕບໍ່ປຸງບໍ່? ນະ ເຮົາປຸງກໍໄດ້ເຮົາ ປຸງຫວາ? ເພື່ອຄວາມມີລົດຊາດແກ່ຊີວິດ. ມັກຫວານໜ້ອຍໜຶ່ງ. ປຸງຮຽບຮ້ອຍແລ້ວນີ້ ຂອງໂຕລະ. ໂອ້ ກິນແລ້ວນີ້ ຄືມາເຜັດ ເປັນຕາເຜັດແທ້ວ່າຂອງໂຕນີ້. ຄັບ. ແລ້ວ ໂອ້ ໂຕ ເຄື່ອງໃນມັນ ໄຂ່ຫຼັງ ຕັບໄຕໄສ້ພຸງ. ໄຂ່ຫຼັງໄກ່. ໂອ້ຍ ໄຂ່ຫຼັງນີ້ ໄຕມັນ ໄຕມັນ ໄຕມັນ. 10,000 ກີບເດ້ນີ້. ເນີ້ຍ 10,000 ກີບ. ຈານໃຫຍ່ເຕີບເລີຍ. ແຈ່ວ ຫາຊື້ບ່ອນອື່ນບໍ່ໄດ້. ໂອ້ຍ ແຈ່ວຕຳເຜັດ ບໍ່ແມ່ນແຈ່ວສົ້ມຕິ? ແຈ່ວສົ້ມເລີຍ ແຈ່ວໃສ່ ນີ້ໂຕ ເອົາຖົ່ວງອກນີ້ອອກກັນຊະ. ເອົາ ແລ້ວ ແລ້ວ ພໍແລ້ວຫວາ? ໂຕບໍ່ກິນແລ້ວ. ພໍແລ້ວ ພໍແລ້ວ ບໍ່ກິນແລ້ວ. ກິນຫຼາຍຢ້ານງອກ. ດູໜ້າແຈ່ວນະ ໂອ້ໂຫ ແຈ່ວ ແຈ່ວເລີຍ. ນຳມາອີກແລ້ວຕົວນີ້. ໂອ້ໂຫ ເກັກຮວຍກັບອີ່ຫຍັງນີ້? ກະຈຽບ. ກະຈຽບ. ກະຈຽບ ກະຈຽບໝໍ້ນ້ອຍ. ຕົວໃຫຍ່ນະ ກະຈຽບ. ເອົາຫຍັງກໍໄດ້ເຮົາ. ບໍ່ເອົາດອກກະຈຽບ ລູກໄກ່. ເອົາກະຈຽບຊະ. ກ່ອນໜ້າມານັ່ງຖ້າໂຕນ ເຮົາສັ່ງນ້ຳສົມ ນ້ຳກ້ຽງຄັນສົດ. ຄັນສົດ. ຄັນສົດ. ທຳອິດເຂົາເຈົ້າຄັນບໍ່ໄວດອກ ຄັນຊ້າໆ ເຮົາກໍເລີຍໄປຄັນຊ່ວຍ. ແມ່ນ ຄັນມາກ້ຽງມານັ້ນ. ອີ່ມ. ຈັ່ງໃດ ອີ່ມລະ? ບໍ່ອີ່ມກໍໂພດແລ້ວ ຖ້ວຍບັກໃຫຍ່ ຈົນເບິດ. ເຫຼືອນ້ຳບອດສາມບ່ວງ. ອ້າຍ ລາຍເງິນນະອ້າຍ. ທ່ານໃດຢາກມາກິນມາໄດ້ ຮ້ານຕັ້ງຢູ່ໃສເກາະ? ສີບຸນເຮືອງ. ໄຟແດງສີບຸນເຮືອງ ກົງກັນຂ້າມກັບບໍລິສັດອິນໂດໄຊນາ. ບໍລິສັດລາວອິນໂດໄຊນາ. ລາວອິນໂດໄຊນາ ຂ້າງໆກັບໂຮງແຮມຕີຮາວເນາະ ໂຮງແຮມຕີຮາວ ກໍບໍ່ໄກ ແຕ່ວ່າເລື່ອງລົດຊາດແຊບ ປາເປັນປານ້ຳຂອງເນາະ ບໍ່ແມ່ນປານິນ ຮັບປະກັນເລີຍ ປານ້ຳຂອງແຊບ ນ້ຳຊຸບກໍແຊບ ໄກ່ ໄກ່ໂອກ. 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 ໄກ່ໂອກຂອງແທ້. ລົດຊາດ ໂອ້ ແຊບຄັກໆ. ຕົ້ມແຊບຫຼາຍ. ດຽວ ນ້ຳຊຸບກໍແຊບ ທຸກຢ່າງແຊບ ຍິ່ງມາກິນຕອນຫິວແຮງແຊບ. ແນະນຳເລີຍ ປະມານ 1 ໂມງຂຶ້ນໄປມາກິນນີ້ແຊບ. ເພາະຫຍັງ? ເປັນຕອນຫິວ. ຄັນຊ່ວງ 12 ໂມງ 12 ໂມງແຂກຊິຫຼາຍແດ່ ຖ້າຜູ້ໃດມັກຊິວໆກໍຕ້ອງມາຊ່ວງປະມານ 10 ໂມງ 11 ໂມງ. 11 ໂມງ ຫຼືບໍ່ຊັ້ນກໍ 2-3 ໂມງ. ເພິ່ນເປີດແຕ່ເຊົ້າຈຳຄ່ຳ ແຕ່ເຊົ້າຈຳຄ່ຳເປີດ. ບັນຍາກາດກໍດີ ແອເຢັນ ຮ້ານກໍງາມ ສະອາດ ຮ້ານສະອາດດີ ຮ້ານສະອາດດີ. ສະອາດ. ເຮົາລຽວເບິ່ງສະອາດ. ເຮົາວາງແຜນທ່ຽວວ່າ ເບິ່ງ ທ ທຣິບໜ້ານີ້ພາທ່ານຜູ້ຊົມໄປນີ້ເປັນຫຍັງ? ພູພະນັງ. ພູພະນັງວ່າ ຫຼັງຮ້ານກາເຟວິວນະ. ອໍ ເໝາະແກ່ການຍ່າງປ່າເດ້. ເຮົາໄປສຳຫຼວດມາ ເໝາະແກ່ການຍ່າງປ່າ. ມັນເປັນວັດເກົ່າຢູ່ເທິງເດ້. ໂອ້ ເປັນວັດເກົ່າ ເປັນສະຖານທີ່ເກົ່າບູຮານ. ວັດບ້ານອ່າງໃຫຍ່ ແຕ່ເກົ່າວັດຢູ່ເທິງ ແລ້ວເຂົາເຈົ້າຍ້າຍວັດລົງມາລຸ່ມ. ຮູ້ສຶກວ່າຍ້າຍລົງມາໄດ້ ຫຼາຍ. ໂອ້ ບໍ່ເຄີຍໄປນະເຮົານະ. ໄປ ແຊບ ແຊບຫຼາຍ ແຊບຫຼາຍ. ລາຍເງິນເຈ້ເທົ່າໃດນີ້? ໜຶ່ງ ສອງ ສາມ 30 30 14 44 ອ້າວ ບໍ່ແມ່ນເດ້. ອັນນີ້ 17 17 ກັບ 34 34 44 44 ພໍດີເປັນ 51 ແມ່ນບໍ່? 51. ນ້ຳຈອກເທົ່າໃດ? ຈອກ 5000 ໜຶ່ງ ສອງ ສາມ ສີ່ 20 ພໍດີເປັນ 71. 71. ກິນຈົນທ້ອງເກືອບແຕກ 71,000 ກີບ. ສາມຄົນ 71,000. ສາມຄົນເດີ ສາມຄົນ. ດຽວ ຖ້າເອົາສາມຖ້ວຍມາລວມເຂົ້າກັນໃນຊາມດຽວ ລະດັບກິນຫ້າຄົນ ລະດັບກິນຫ້າຄົນ. ອັນນີ້ຍັງເກືອບຊິບໍ່ລອດ ແຕ່ປານນັ້ນກໍຍັງເຫຼືອແຕ່ກົ້ນຖ້ວຍເນາະ. ຖືວ່າເປັນລາຄາບໍ່ແພງເນາະ ລາຄາບໍ່ແພງໃນເມືອງເນາະ ໃນເມືອງກິນໄດ້ສະບາຍ. ເຈ້ເພິ່ນຮັບປະກັນຄວາມແຊບ ແມ່ນບໍ່ເຈ້? ແຊບແຮງ. ໂອເຄ ດຽວພວກເຮົາຊິຈ່າຍເງິນ ແລ້ວກະຊິພັກຜ່ອນ. ຈ່າຍເງິນກ່ອນເດີ ບັດນີ້ເດີ. ພົບກັນທຣິບໜ້າ ຖ້າເບິ່ງວ່າພວກເຮົາຊິໄປກິນຢູ່ໃສເນາະ ແລ້ວກະໄປທ່ຽວໃສ. ແສນໜຶ່ງ ມີແຕ່ກິນກັບກິນດອກ ສອງສ່ຽວນີ້. ດຽວ ໃບດຽວກິນສາມຄົນ. ໃບດຽວກິນສາມຄົນ.